ອັນຂຸດເລ່ນໆມາຄືດຳນາເລີຍເນາະ. ຫາກທີ່ ໂອ້ ສິ່ງທີ່ເຮົາເຮັດໃໝ່ໆ ຄືເຂົາເຈົ້າເອົາສຽມຂຸດເອົາ ສັບໄງ ສັບໄງ ຄ້າຍໆຄືເຮົາປູກເຂົ້າໂພດ ຄ້າຍໆຄືເຮົາປູກໝາກແຕງສາລີ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ຂໍຍິນດີຕ້ອນຮັບທຸກຄົນສູ່ທຳມະຊາດເມືອງນອງ ແຂວງສະຫວັນນະເຂດ ທຸກຄົນ. ໃນມື້ນີ້ຂ້ອຍຍັງຢູ່ທີ່ພື້ນໄຮ່ຂອງພີ່ນ້ອງຊາວບ້ານປະໂຕ້ຍ ເມືອງນອງ ແຂວງສະຫວັນນະເຂດ ຄືເກົ່າຄືເດີມນະ. ມາຕາມຕິດວິຖີຊີວິດຂອງເຂົາເຈົ້າ ກຳລັງສັກໄຮ່ ເສຍຫຍ້າໄຮ່ ເສຍຫຍ້າມັນຕົ້ນ ທຸກຄົນເອີຍນະ. ມາເບິ່ງວ່າການດຳລົງຊີວິດຂອງເຂົາເຈົ້ານີ້ ມັນເປັນແນວໃດແດ່ນະ ກໍເລີຍພາທຸກຄົນມາເບິ່ງຊີວິດຈິງຂອງເຂົາເຈົ້າເອງ. ອັນນີ້ຄືໄຮ່ອັນຈານແກ້ວວິໄລເພິ່ນ ໄຮ່ເຄີຍໂຕໂອ້ຍ ອັນນີ້ນະ. ເບິ່ງຫຍ້າຍຸບນີ້ ເຂົາເຈົ້າບໍ່ໄດ້ພົ່ນຢາ ເພາະວ່າພົ່ນຢາມັນຈະເປັນໄພໄມ່ດີຕໍ່ສຸຂະພາບ ມັນຈະຕິດພະຍາດມະເຮັງ. ເຂົາເຈົ້າຈະເອົາສຽມມາສັບ ສັບ ສັບເສຍເອົາໄດ໋. ເບິ່ງກວ່າ ເພື່ອຈະໄດ້ກິນເຂົ້າທຸກຄົນ. ເປັນແຜ່ນ ເປັນແຜ່ນ ເປັນແຜ່ນຢູ່ ປາໂຕ ຫຍ້າ ຫຍ້ານີ້ ແຕ່ເຂົາເຈົ້າປະໄວ້ໄດ້ຄືຢາເນາະ. ຢານີ້ຢາກຳຈັດມົດ ຢາກຳຈັດມົດ. ແຖວບ້ານປະໂຕ້ຍເບິດແລ້ວຫວາ? ແນ່ ໂຕເຂົາເວົ້າບ້ານອາລາ ຢາກຳຈັດມົດ ເຂົາຈະປະສົມໃສ່ນີ້ ແລ້ວເຂົາສີດໃສ່ເຂົ້າ ແນວພັນເຂົາປູກເຂົ້າຫັ້ນ. ໂອ້ ໄປ ເຄີຍໂຕໂອ້ຍພາທ່ຽວມື້ນີ້ ມາຢູ່ຫຼາຍປີແລ້ວ ເວົ້າໄດ້ຫຼາຍແລ້ວເນາະ ພາສາເນາະ. ໄດ້ຢູ່. ອໍ ສະປີກ ເວົ້າ ມັນບໍ່ໄດ້ສູ້ເວົ້າ. ເອີ ບໍ່ໄດ້ສູ້ເວົ້າ ຄືເວົ້ານຳແມ່ຫັ້ນແຫຼະ ຄືເວົ້ານຳແມ່ນີ້ ພໍ່ຈະໃຫ້ເມຍເວົ້າພາສາລາວເດ້. ເອີ ເອົາ ຝຶກເອົາ ແມ່ກໍບໍ່ຍອມເວົ້າ. ເຫັນເຮົາເວົ້າພາສາເຂົາ ແລ້ວເຂົາມີໄດ້ພາສາເຮົາ. ເອີ 200,000 ຂ້ອຍບໍ່ຢາກ. ມັນຫຼາຍໂພດເນາະ. ຄັນ 200,000 ແລ້ວຈ້າງຂ້ອຍ ຂ້ອຍກໍຊິຮັບນຳ. ມື້ 200,000 ມັນຫຼາຍໂພດເນາະ. ເອີ ຈ້າງນອນເວັນເອົາ ມື້ລະ 200,000. ສັກຖອຍຫຼັງ. ຫຍ້າໂຕນີ້ກໍໜາມຄືກັນໄດ໋ນີ້ ມີແຕ່ຫຍ້າໂຕນີ້ນີ້ ໜາມຄືກັນໄດ໋ໂຕນີ້. ຜັກຫຍັງ ເຂົາເອີ້ນຫຍ້າຫຍັງ? ບັດໄຕບໍ່? ບັດຫຍັງນີ້ນະ? ບັດໄຕ. ບັດໄຕ ຫຼື ຫຍ້າຝຣັ່ງ. ໂອ້ ໂມນເນາະ ສຸເຈົ້າເວົ້າພາສາຕາໂອ້ຍເນາະ ບລັອກແບລັກ ບລັອກແບລັກ ຄັກຈັ່ງໃດ. ໄທເຮືອນດຽວເບິດບໍ່ນີ້ນະ ໝູ່ດົງບໍ່? ອໍ ມາເອົາແຮງກັນ. ມ່ວນໄດ໋ ຄັນໄທຂ້ອຍບໍ່ມາ ທີ່ເຈົ້າກໍບໍ່ມ່ວນໄດ໋. ເອີ ເມື່ອຍໄດ໋ ສຸຂ້ອຍ ໂອ້ໂຫເນາະ ສຸຂ້ອຍມາພໍໄດ້ໂຫເດ້. ອໍ ອັນຂຸດເລ່ນໆມາຄືດຳນາເລີຍເນາະ. ຫາກທີ່ເນາະ ເຂົາເຮັດເນາະ ທີ່ຂະໜາດນີ້. ອໍ ສ່ຳນັ້ນ ສ່ຳນັ້ນ ດຳນາເລີຍອັນນີ້ນະ. ທີ່ກວ່າໄຮ່ໂຕມື້ກ່ອນ ເຮົາໄປມື້ກ່ອນນະ ຫ່າງ. ເຮີ້ຍ ໂຕນີ້ຢູ່ຍອດເຄືອງ ບ້ານເຮົາເອີ້ນ ກິນໄດ້ໄດ໋ນີ້. ໄດ້ບໍ່? ໄດ້ ແກງໜໍ່ໄມ້ກໍໄດ້. ເອົາແກງແລ້ວຫັກມືແກງເຊ ດິບກໍໄດ້ນີ້. ຍອດໃຫຍ່ຢູ່ນີ້. ສອງ ສີ່ ຫົກ ເຈັດຄົນນີ້ເຮັດມື້ນີ້ເນາະ. ຜູ້ຊາຍລະເຮັດຖຽງເນາະ. ແມ່ນຫຍັງຖຽງ? ເຂົາເອີ້ນຊູບໍ່? ສະເປາະ. ສະເປາະບໍ່? ສະເປາະ. ສະເປາະລະຖຽງ. ອໍ ຖຽງໄຮ່ ຖຽງນາ ສະເປາະ ສະເປາະສະໄລ ສະເປາະສະໄລຄືຖຽງໄຮ່. ຖາມກັນ ຫາກະສັກມື້ນີ້ບໍ່? ຫາກະສັກມື້ນີ້. ເລີ່ມຕົ້ນ ມື້ຄືນນີ້ຝົນຕົກເດ້. ມື້ເລີຝົນມີຕົກນະ ເຂົາເຈົ້າບໍ່ໄດ້ສັກນະ ເພາະວ່າດິນມັນແຂງ. ໂອ້ ສູບຢາພ້ອມເນາະເອີຍເນາະ ຄັກເນາະ. ໄປສູບເກາະເດ້. ຍ້າຍບ່ອນບໍ່ບາດນີ້ນະ? ຂຶ້ນໄປຕັ້ງເອົາໃໝ່. ໄປຕັ້ງເອົາໃໝ່ອີກ. ອໍ ເອີ ຄ່ຳໄປໃສຊະ? ໂອ້ ລູກສາວໄປທຳງານຢູ່ສະຫວັນ. ໂອ້ ມີລູກສາວບໍ່? ເອີ ມີແຫຼະ ເດ້ ຜູ້ນັ້ນກໍລູກສາວລາວນະ. ອໍ ຄົນຜູ້ໜຶ່ງລູກກົກລາວແລ້ວໄປທຳງານຢູ່ສະຫວັນ. ໄປທຳງານໄກເນາະ ຢູ່ສະຫວັນເນາະ. ລູກສາວພາເງິນມາກໍຈ້າງເອົາແຫຼະ. ຈ້າງພໍ່ພັນນີ້. ໂອ້ ເພິ່ນວ່າເງິນລູກສາວເພິ່ນໄດ້ເອົາຄົນມານີ້ໄດ໋. ອໍ ດີ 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 ດີ. ຈ້າງແລ້ວພໍ່ພັນແຮ່ງວ່າຈ່ອຍເອີຍ. ເອີ 200,000 ມື້ໜຶ່ງຂ້ອຍເຮັດ. ບໍ່ເປັນ. ເອົາ ມາເບິ່ງໂຊນມັນຕົ້ນເຂົາເຈົ້າກ່ອນທຸກຄົນ. ເຮົາໄປນີ້ຄືໂຊນມັນຕົ້ນອັນນີ້. ອັນນີ້ຄືໂຊນມັນຕົ້ນທີ່ເຂົາເຈົ້າປູກ ປູກປີນີ້ນີ້ເນາະ ກະໝໍ້ໃນນີ້ເນາະ. ປາໂທ້ ງາມອີ່ຫຼີ. ອໍ ລື. ເອົາ ອັນນີ້ຄືໂຊນມັນຕົ້ນເດ້. ອັນນີ້ມື້ເລີມີມີນກິນກໍເອົາອັນນີ້ແຫຼະ ຄືອາຫານຫຼັກຂອງເຂົາເຈົ້າເລີຍ ໃນຊ່ວງເວລາທີ່ເຮົາມາເສຫຍ້າໄຮ່ ມາຮູດເຂົ້າໄຮ່ນີ້. ນີ້ ຈັກເດືອນແລ້ວນີ້ເອີຍ? ປະມານ 3-4 ເດືອນເນາະ ປະມານນີ້. ໂອ້ ບໍລິເວນໂຊນມັນຕົ້ນເຂົາເຈົ້າ ດິນອັນນີ້ຄືເໝາະສຳລັບການປູກມັນຕົ້ນ ປູກອັນພືດລົ້ມລຸກ ໝາກຂິດ ໝາກເຂືອ ໝາກແຕງ ສາລີ ປູກໝາກແຕງເໝາະ ມັນງາມທຸກຄົນ. ປູກເຂົ້າກໍເຂົ້າກໍງາມ ໄດ້ເຂົ້າເມັດເນີເມັດຕຶງ. ໂອ້ ຕ້ອງໃຫ້ລົງຂຸມນະ ປ້ອງກັນໄວ້ເຮືອເຂົ້າເຫ. ເຮັດໄດ້ສັກໃຊ່ບໍ່ບ່ອນປ່ານະກະ? ສັກແຫຼະ ສັກບໍ່ເລີສັກໄດ້. ໂອ້ ຖີ່ໄວເດ້ເຂົາເຈົ້າກະ. ໂອ້ ເກັບໝົດແຕ່ລະເມັດ ແຕ່ລະເມັດ. ສາວຜູ້ໜຶ່ງໄປເອົາຜົວ ຜູ້ໜຶ່ງນີ້ສັກເຂົ້າຊ່ວຍແມ່ເນາະ. ຜູ້ສາວເອົາຜົວນີ້ກະເມືອເຮືອນຜົວແລ້ວເນາະ. ຜູ້ນີ້ນະເອົາຜົວແລ້ວ. ຍັງ ຍັງນັ້ນ. ໂອ້ຍ ຄັນເອົາແລ້ວເມືອເຮືອນຜົວ ເສຍແລ້ວແຮງງານ ເສຍດາຍ. ສະແດງວ່າກະມ່ວນແລ້ວເນາະ. ເອີ ກະມ່ວນເນາະ. ສາວ ອໍ ເອົາຜົວແລ້ວກໍເມືອເຮືອນຜົວ ມາເຮັດວຽກເຮືອນຜົວ. ຜູ້ສາວຕາໂອ້ຍ ບ້ານປາໂຕ້ຍນະ ບໍ່ແມ່ນອາຕານເນາະ. ໂອ້ຍ ປາໂຕ້ຍ ປາໂຕ້ຍກັບອາຕານຢາກຫຼົງກັນຕະຫຼອດ. ລູກສາວຜູ້ໜຶ່ງລາວໄປແລ້ວ ໄປຫາເງິນຢູ່ໃນເມືອງ ບຸປ່າ ອັນ ໜໍ່ໄມ້ໄຫຼແລ້ວບາດນີ້. ເຂົາເຈົ້າແຂງແຮງເດ້ ສັງເກດເຫັນຜູ້ຍິງຊົນເຜົ່ານີ້ ເຂົາເຈົ້າແຂງແຮງ ເນື່ອງຈາກວ່າເຂົາເຈົ້າອອກແຮງງານໜັກຕັ້ງແຕ່ນ້ອຍໆ ເຂົາເລີ່ມຫາບນ້ຳ ເລີ່ມຕຳເຂົ້າ ຫາໂຫຼຫາຟືນ ຊ່ອຍວຽກພໍ່ແມ່ຕັ້ງແຕ່ໄວເດັກ. ອາຍຸເລີ່ມ 4 ປີ 5 ປີ ເຂົາເຈົ້າກໍເລີ່ມເຮັດວຽກແລ້ວ ແມ່ຍິງໃນຊົນເຜົ່ານະ. ບັດໄຕເນາະ ຫຍ້າຝຣັ່ງ ຫຍ້າຝຣັ່ງເຂົາເອີ້ນວ່າບັດໄຕ ໄຕນີ້ແມ່ນຝຣັ່ງ ໂອ້ຍ ໄຕກໍແມ່ນມາສີດາຝຣັ່ງ ຍຸກໄຕກໍແມ່ນຍຸກສົງຄາມຝຣັ່ງ. ຜູ້ນີ້ກໍແມ່ນຜູ້ນ້ອງບໍ່ ຜູ້ນີ້ກໍມ່ວນຄືກັນບໍ່ນີ້? ໂອ້ ກໍຢ່າງນ້ອຍຄັກເນາະ ຂອງເຈົ້າເນາະ ເປັນຕາແພງເລີຍ. ເຂົ້າເຂົາເຈົ້ານີ້ຈະຊື້ຖົງຢາງຫໍ່ອີກຊັ້ນໜຶ່ງເນາະ ແລ້ວມັນເຫ ປ້ອງກັນທີ່ສຸດຄືມີໃຫ້ເຂົ້າເຫ ທຸກເມັດຕ້ອງລົງຂຸມເບິດ. ໂອ້ ໄວເນາະ ໄວແລ້ວເຈົ້າເຮັດ. ສາວແນັດບໍ່? ແມ່ນບໍ່ສາວແນັດ? ເອີ ອັນນີ້ຜູ້ສາວນີ້ກໍເນາະ. ເອີ ຄືຜູ້ສາວ ຕະກີ້ຜູ້ສາວຕະກີ້ ດຽວນີ້ບໍ່ເປັນຜູ້ສາວແລ້ວ ໄວແລ້ວ ເປັນແມ່ຮ້າງ ແມ່ຮ້າງ ຢາຕາ ຜົວແມ່ຮ້າງຜົວປ້າ. ນ້ອງຜູ້ເຫັນເດີ ຜູ້ເຫັນຢູ່ນີ້ໄດ໋. ແມ່ຮ້າງຫຼາຍເນາະ. ບັນຫາສັງຄົມຄືແມ່ຮ້າງຫຼາຍໃນກຸ່ມຊົນເຜົ່າບຣູ. ສາວແນັດ ຍຶກເຈົ້າ ສາວແນັດ ສາວສາລາ ສາວສາລີ ເອີ ສາວສາລາ ສາວສາລີ ພຸ້ນສາລີ ຜູ້ນັ້ນ ຜູ້ໃດສາລີ? ແຕ່ລະຄົນຈະມີຊື່ເປັນເອກະລັກທີ່ເປັນພາສາຊົນເຜົ່າຕະໂອ້ຍເລີຍ. ອັນນີ້ຄືສັກເຂົ້າແລ້ວຈັ່ງເສຫຍ້ານຳຫຼັງ. ຖ້າວ່າເຮົາເສຍຫຍ້າແລ້ວຈັ່ງສັກນີ້ ວັນເວລາມັນຈະຜ່ານໄປເລື້ອຍໆນະ ມັນຈະແຂງ ມັນຈະກາຍລະດູການມັນ. ສະນັ້ນເຮົາຕ້ອງສັກເຂົ້າໃຫ້ມັນແລ້ວກ່ອນ ເພື່ອເຂົ້າປົ່ງອອກມາ ເຮົາກໍຄ່ອຍເສຍຫຍ້າໄປແຕ່ລະມື້ ແຕ່ລະມື້ໄດ໋ນະ. ມື້ນີ້ກໍມາເອົາແຮງດຽວນີ້ ສາມສີ່ເອື້ອຍນ້ອງ ສ່ວນຫຼາຍກໍເປັນຄອບຄົວເອື້ອຍນ້ອງດຽວກັນທີ່ມາຊ່ອຍກັນ ມາຊ່ອຍກັນ ເອົາແຮງກັນ ແລ້ວຜູ້ນີ້ເຮົາຈັ່ງໄປຊ່ອຍຜູ້ໃໝ່ ເຮືອນອ້າຍເຮືອນນ້ອງ. ໄປຂີ່ລະແມ່ຫ້າງເນາະໄປ. ໄດ້ຫຍັງ? ບໍ່ເປັນ. ເວົ້າພາສານີ້ເປັນໄດ໋ເຮົາໄດ໋ ມືດຕຶບເລີຍ ແຄ່ເວົ້າຫຼາຍໆຄວາມນີ້ແມ່ນແລ້ວເລີຍ. ອົດທົນ ແຂງແຮງ ກໍຄືຜູ້ສາວຊົນເຜົ່ານີ້ລະ. ເວລາເຂົາເຈົ້າຍ່າງ ຮຶບ ຍ່າງໄວເດ້ ພໍດີເຮົາຍ່າງບໍ່ທັນເຂົາ ເຮົາຕ້ອງໄດ້ແລ່ນນຳຫຼັງເຂົາເຈົ້າ. ຫຼາຍຄົນເນາະ ເບິ່ງນັ້ນເນາະ 10 ປາຍຜູ້ບໍ່ຈັກ. ປ່ຽນກັນຍົກເລີຍ. ໄດ້ດອງເລີຍ ໄດ້ເງິນໄດ້ດອງ. ຜູ້ໃດຢາກໄດ້ລູກເຂີຍຝຣັ່ງ ຜູ້ໃດຢາກໄດ້ລູກເຂີຍຝຣັ່ງ ທຸກເມັດເນາະ ມັນເຮແລ້ວກະ ໂອ້ ໄວກວ່າໝູ່ເນາະ ເຈົ້າໝົດແລ້ວ ເອົາອີກແລ້ວເຂົ້ານີ້ຫະ ໝົດແລ້ວກໍຢາກມາຕື່ມນະ. ຝົນໃນໝາກແຕງຫັ້ນເດ. ອາກາດກຳລັງເລີ່ມແດດ ກຳລັງເລີ່ມຮ້ອນເນາະ. ຕັ້ງໃຫ້ເບິ່ງນຳ ເຫັນຜູ້ດຽວເຮັດນັ້ນນະ ເປັນຫຍັງຈອກໆຜູ້ດຽວ. 10 ໂມງຫຍັງແລ້ວ ຈັກໂມງພັກຜ່ອນ? ມາເຮັດນຳກັນເດ້ 11 ໂມງ 11 ໂມງລະພັກເນາະ. ໂດຍ. 10 ໂມງຫຍັງ ດຽວນີ້ຍັງອີກ 2 ຊົ່ວໂມງ. ໂອ້ ສັກແລ້ວນີ້ກໍຍັງອີກຂັ້ນຕອນໜຶ່ງຄືເສຍຫຍ້າ. ບັດເສຍຫຍ້ານີ້ກໍແນມເບິ່ງໜ້າກັນນະ ກັນເສຍສອງຜົວເມຍນີ້ນະ ຜູ້ໜຶ່ງແນມໜ້າຜູ້ໜຶ່ງ ແລ້ວກໍເອົາລະໄດ້ບາດນີ້ ແດດຮ້ອນແລ້ວກໍຫາລາຍໄປເດ້. ກັນນະ ໂອ້ ຕັກກະແຕນ ຕັກກະແຕນນະແມ່ນຫຍັງ? ພາສາເຈົ້າເອີ້ນແມ່ນຫຍັງ? ລະກະ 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 ໂອ້ ລາມລະກະ ລະກະ ແຖວກະຕຸກມະຫາດເຂົາເອີ້ນລາມ ລາມ ລາມ. ເອົາ ໃນການສັກເຂົ້າໄຮ່ມື້ນີ້ກໍເລີ່ມລະ ເລີ່ມແດດລະທຸກຄົນ. ເວລາຕອນນີ້ກໍ 10 ໂມງຫຍັງແລ້ວ ແດດກຳລັງກ້າມາ ກ້າມາ. ດຽວຮອດ 11 ໂມງເຂົາເຈົ້າກໍພັກຜ່ອນນະ ພັກເທງ ພັກເບຣກ ກິນເຂົ້າກິນນ້ຳ. ທັງຜູ້ຍິງຜູ້ຊາຍມາຊ່ອຍກັນ ສາມັກຄີກັນດີຂະໜາດໝູ່ບ້ານນີ້. ແຕ່ວ່າສິ່ງທີ່ເຮົາແປກກໍຄື ສິ່ງທີ່ເຮົາເຫັນໃໝ່ໆ ຄືເຂົາເຈົ້າເອົາສຽມຂຸດເອົາ ສັບໄງ ສັບໄງ ຄ້າຍໆຄືເຮົາປູກເຂົ້າໂພດ ຄ້າຍໆຄືເຮົາປູກໝາກແຕງສາລີ. ທ່າມກາງບັນຍາກາດທີ່ວ່າ ກາງພູກາງຜາ ທຳມະຊາດທີ່ງົດງາມ ທີ່ຫາເບິ່ງໄດ້ຍາກທຸກຄົນ ກັບວິຖີຊີວິດແບບດັ້ງເດີມ ດັ້ງເດີມ ຫັນໜ້າສູ່ການທຳການຜະລິດ ນັ້ນກໍຄືເຮັດໄຮ່ເຮັດນາ ໃຜມີເຮັດກໍມີໄດ້ກິນ. ຍາຍບໍ່ຄຸນເລີຍ ຢູ່ພ້ອມໜ້າກັນເລີຍບາດນີ້. ສັ່ງໄປເລີຍ ໄປຮັບມາ ອີ່ໝໍໄມ່ຕັກບໍ່ ອີ່ໝໍກໍໄປຫາໜ້າ ປາຕະແກກຢູ່ບໍ່ ແອກກັບປາຈ້ຳລູກ. 20 ປາຍຄົນມື້ນີ້ 20 ປາຍຊີວິດ ມາດຳລົງຊີວິດຢູ່ທີ່ໄຮ່ ມາຊ່ອຍແຮງກັນ ມາຟັງສຽງສຳນຽງສຽງເວົ້າຂອງພາສາຕາໂອ້ຍເຮົາ. ຜູ້ບາງຄົນກະທີ່ເປັນເຜົ່າດຽວກັນກະຟັງເຮົາເຈີກັນ ເພິ່ນເລີຍຄົນລະພາສາ ແລ້ວກະເບິ່ງຮູບພາບບັນຍາກາດເອົາເດີພີ່ນ້ອງເດີ. ຂອງເຂົາອີກ ເອົາກິນ ຫິວແລ້ວເດ້ເນາະ. ເຂົາເຈົ້າຕົ້ມບໍ່ ຫຼືບໍ່ໄດ້ຕົ້ມນ້ຳນີ້? ກິນດິບເລີຍ. ອໍ ຖາມວ່າເຈັບເປັນບໍ່? ກະສະໝ້ອຍ ກິນແຕ່ເລີ່ມມາແລ້ວ ເຂົາກໍຍັງຢູ່ໄດ້. ອໍ ຄັນບ້ານເຮົາລະຊື້ນ້ຳມາສະອາດວ່າຊັ້ນ. ເຂົາແຂງແຮງເນາະ ເຮົາເຮັດເທື່ອ ຕອນເຮົາຢູ່ບ້ານເຮົາກໍເປັນໄປແລ້ວຄືກັນ ເຮົາມາ ພໍເຮົາມາຢູ່ນີ້ແຫຼະຄັບ ໃຊ້ຊີວິດຢູ່ນີ້ກໍເຮົາເຮັດບໍ່ໄດ້ດອກແບບນັ້ນນະ ເຂົາເຮັດບໍ່ໄດ້ກໍເຮັດນຳ. ແຕ່ກໍມີເຫັນວ່າເປັນເພິ່ນເນາະ. ຄືເຂົາຫັ້ນລະ ເຂົາເຮັດເພິ່ນເລີຍ ອັນກ່ຽວກົກໄມ້ນີ້. ຕົວນີ້ຮີດເຂົາວ່າ ຮະ? ຮີດບ່ອນເຂົາສັກເຂົາ ເຂົາເລີ່ມທຳອິດ ເຂົາຊິມາສັກຢູ່ນີ້ກ່ອນບໍ່? ບໍ່ ເລີ່ມແລ້ວນີ້. ຮະ? ກ່ອນເຂົາຊິສັກນີ້ ເຂົາສັກຢູ່ນີ້ກ່ອນ. ນັ້ນແຫຼະ ແຕ່ວ່າ ຮີດເຂົາຢູ່ນີ້ ຈຸດເລີ່ມຕົ້ນ. ຈຸດເລີ່ມຕົ້ນ ເວົ້າແລ້ວກໍຜີເຂົາຢູ່ນີ້ ຢ່າໂບນເຂີນ ເດ້ນີ້ ມັນສັກກໍບໍ່ໄດ້ໃຊ້ເສມເລີຍ. ອໍ ຍັງຮີດເກົ່າຂອງເດີມຢູ່. ແຕ່ວ່າບັດເຂົາສັກ ເຂົາເອົາເສມສັກເນາະ ເຂົາເຈົ້າຈະໝາຍໄວ້ເນາະ. ແມ່ນໜ້າເຮົາກໍຕາແຫະ. ແຫະ ແຫະໜ້າ ແຫະໜ້າ ຜີຕາແຫະ. ຜີຕາແຫະບ້ານເຮົາກະ. ເຂົາແຫະໜ້າ ອັນນີ້ແຫະໄຮ່. ມາສັກຢູ່ນີ້ ຕ້ອງໄດ້ເຮັດຢູ່ນີ້ກ່ອນ ຈັ່ງໄປສັກບ່ອນອື່ນ. ໂອເຄທຸກຄົນເອີຍ EP ນີ້ ບ່າວສີຫອມກັບບ່າວແກ້ວວິໄລ ເຂີຍຕາໂອ້ຍ ກໍໄດ້ມາທີ່ພື້ນໄຮ່ຂອງຊາວບ້ານປາໂຕ້ຍ ເມືອງນອງ ແຂວງສະຫວັນນະເຂດເຮົາເອງ. ພື້ນທີ່ແຖວນີ້ນີ້ ຄືທຸກຄົນໄດ້ເຫັນນະ ເປັນພື້ນທີ່ທີ່ກວ້າງຂວາງນະ ເໝາະສຳລັບການເຮັດສວນນະ. ຊິປູກຢາງພາລານີ້ກໍໜ້າຈະໂອເຄທຸກຄົນ. ໃນພື້ນທີ່ຕົວນີ້ມັນເປັນດິນດຳນ້ຳຊຸມນະ ເປັນເບິ່ງ ສັງເກດຂີ້ຫີນ ເບິ່ງຂີ້ດິນ ເບິ່ງເຂົາເຈົ້າປູກມັນຕົ້ນ ໂອ້ໂຫ ໃບຂຽວງາມຂະໜາດເລີຍນະ. ເປັນພື້ນທີ່ທີ່ເໝາະສຳລັບການປູກຝັງທຸກຄົນນະ. ຊາວບ້ານແຖວນີ້ເຂົາເຈົ້າດຸໝັ່ນ ມື້ນີ້ເຂົາເຈົ້າມາເອົາແຮງກັນ 20 ປາຍຊີວິດທຸກຄົນ. ແລ້ວກໍໄຮ່ພື້ນນັ້ນນີ້ ທາງຫຼັງພຸ້ນກໍແມ່ນຄືກັນ ເຂົາເຈົ້າເອົາແຮງກັນ ເຮັດໃຫ້ມັນແລ້ວ ເຮັດໃຫ້ມັນທັນຕາມລະດູການນະ. ຖ້າວ່າເຮົາເຮັດແຕ່ຄອບຄົວເພື່ອມັນນີ້ກໍແລ້ວບໍ່ ແຕ່ມັນກໍນານແລ້ວຢູ່ທຸກຄົນ. ກໍເລີຍມາເອົາແຮງກັນ ມື້ນີ້ເຂົາເຈົ້າກໍຫາອັນຢູ່ອັນກິນມາກິນພຸ້ນລະ. ດຽວ 11 ໂມງເຂົາເຈົ້າກໍພຸ້ນແຫຼະ ພາກັນພັກຜ່ອນ ແລ້ວກໍໄປກິນເຂົ້າກິນໄປເລີຍ ເຮັດຢູ່ເຮັດກິນສູ່ກັນກິນຢູ່ຖຽງພຸ້ນລະ. ແຕ່ລະໄຮ່ແຕ່ລະໄຮ່ຈະມີຖຽງພັກຜ່ອນນະ ເພື່ອຊົນແດດຊົນຝົນທຸກຄົນ. ອັນນີ້ຄືການດຳລົງຊີວິດທີ່ແທ້ຈິງນະ. ຖ້າເຂົາມີເຮັດໄຮ່ ເຂົາເຈົ້າກໍມີຮູ້ວ່າຊິເຮັດເພິ່ນ ນອກຈາກປູກມັນຕົ້ນແລ້ວ ກໍຕ້ອງໄດ້ເຮັດໄຮ່ນຳ. ປູກເຮັດໄຮ່ປີນີ້ ປີໜ້າ ປີຕໍ່ໄປກໍຕ້ອງໄດ້ປູກມັນຕົ້ນ ກາຍເປັນສວນມັນບາດນີ້ໄດ໋ ກໍນຳຂາຍເພື່ອສ້າງລາຍຮັບໃຫ້ຄອບຄົວທຸກຄົນເລີຍ. ອັນນີ້ຄືພາທຸກຄົນມາທ່ອງທ່ຽວຕາມຕິດວິຖີຊີວິດຂອງບັນດາຊົນເຜົ່າຢູ່ໃນເຂດເມືອງນອງ ໂດຍສະເພາະກໍຄືພີ່ນ້ອງເຜົ່າຕາໂອ້ຍເຮົາທຸກຄົນ ແລ້ວກໍຊິໄປຫຼາຍໆໝູ່ບ້ານອີງຕາມເຮົາໄປໄດ້ນະ. ມື້ນີ້ຄືເຍອະມາ ມາພໍດີຖືກລະດູການ ເຂົາເຈົ້າສັກໄຮ່ນຳໄຮ່ກໍດີ ພໍດີນະ. EP ນີ້ເຮົາມາທີ່ໄຮ່ ສິ່ງທີ່ເຮົາເຫັນຄືເຂົາເຈົ້າ ແນວແປກໆກໍຄືເຂົາເຈົ້າເອົາເສມນະ ເຂົາເຈົ້າຈະໄດ້ໄປສັກໄປກ່ອນ ແລ້ວກໍມີຜູ້ນຳນີ້ ທັງສັກທັງນຳຢູ່ນຳກັນເລີຍ ປ້ອນເຂົ້າລົງດິນນຳກັນນະ. ໂດຍຜູ້ໜຶ່ງເຮັດວຽກ 2 ນາທີ ມືເບື້ອງໜຶ່ງຈະຂຸດ ອີກມືເບື້ອງທີສອງກໍຈະປ້ອນເຂົ້າລົງດິນທຸກຄົນ. ເອົາ ຜູ້ໜຶ່ງເຮັດວຽກໄດ້ 2 ນາທີທຸກຄົນ ກໍເປັນວິທີການຂອງເຜົ່າຕາໂອ້ຍເຮົາ ເອົາມາຝາກພີ່ໆນ້ອງໆ. ຖ້າວ່າຜູ້ເລີຢາກເອົາວິທີການສັກໄຮ່ໂຕນີ້ໄປນຳໃຊ້ຢູ່ຄອບຄົວ ແຕ່ລະຄົນກໍສາມາດນຳໃຊ້ເອົາໄປໄດ້ ຄືທຸກຄົນເຫັນໃນສຶກສາເບິ່ງຢູ່ໃນວິດີໂອຄລິບນີ້ທຸກຄົນເລີຍ. ໄປເຮັດເລີຍນະ ກໍວ່ອງໄວຄືກັນ ກໍໄວກວ່າເຮົາສັກ ຜູ້ໜຶ່ງສັກຈຸບໆໆໄປກ່ອນ ແລ້ວມີຈຳນວນໜຶ່ງນຳປ້ອນເຂົ້ານຳຫຼັງ ກໍມັນກໍຊ້າໜ້ອຍໜຶ່ງທຸກຄົນເລີຍ. ອັນນີ້ໄວຕາມທັນເຫດການ ສັກເບື້ອງໜຶ່ງ ສັກເບື້ອງໜຶ່ງກໍປ້ອນ. ເອົາ ເລື່ອງລາວມື້ນີ້ກໍໂຈະສ່ຳນີ້ກ່ອນທຸກຄົນເລີຍ. ກ່ອນຈາກກັນໄປ ຢ່າລືມເຮົາໄປກົດໄລ ກົດແຊ ກົດຕິດຕາມຊ່ອງທີມງານຊົນນະບົດ ເພື່ອບໍ່ໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆທຸກຄົນ ສາລະຄະດີແປກໆ ທີ່ນຳມາສູ່ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຢູ່ທາງບ້ານ. ສຳລັບວິດີໂອນີ້ຂໍຈົບສ່ຳນີ້ກ່ອນທຸກຄົນ ຊິໄດ້ພັກຜ່ອນກັນບາດນີ້ນະ.